ບໍ່ແມ່ນມື້ທຳອິດ ສອງມື້ລະ ມື້ວານນີ້ກໍຕົກ ມື້ນີ້ກໍຕົກ ສະໂນພວກເຈົ້າ ພຸ້ນນະ. ອັນເພິ່ນມາຊ້າໄດ໋ ບາດເພິ່ນໄດ້ມາແລ້ວ ເພິ່ນບໍ່ໄດ້ວ່າເພິ່ນຊິມາຄ່ອຍໆໄດ໋ ເອົາສອງສາມມື້ລຽນໂລດນະ. ດຽວຂ້ອຍບໍ່ໄດ້ໄປການມື້ນີ້ ພຸ້ນນະ ອອກເຮືອນບໍ່ໄດ້ເລີຍນີ້ ຂາວເປື້ອເບິດເລີຍ ເຫັນບໍ່? ຖ້ວມລົດຂ້ອຍເບິດລະ ເບິດມື້ຕິບໍ່ມື້ນີ້? ນີ້ ຂ້ອຍກໍບໍ່ໄດ້ໄປການ ເອົາອັນນັ້ນ ເອົາ vacation ຂ້ອຍກະບໍ່ໄດ້ຢູ່ເຮືອນລ້າແລ້ວ ຂ້ອຍເຮັດນີ້ ອັນນັ້ນ ເຮັດຊຸບອັນນີ້ກິນ ມັນອາກາດໜາວເນາະ. ຂ້ອຍບໍ່ຮູ້ວ່າເຂົາເອີ້ນອີ່ຫຍັງພາສາໄທ ນີ້ ຫໍ່ອັນນີ້ນະ ອັນພາສາລາວກໍບໍ່ຮູ້ ອັນເຂົາເຈົ້າຫໍ່ອັນອີ່ສັງນາ ນີ້ນະ ນີ້ນະ ເຈົ້າເອີ້ນອີ່ສັງນີ້ ມັນມີໝູ ມີແຜ່ນອີ່ສັງຫໍ່ນີ້ ບໍ່ຮູ້ເດີພວກເຈົ້າ. ນີ້ຂ້ອຍເຮັດອັນນັ້ນ ອັນນີ້ຫັ້ນນ້ຳຊຸບ ນ້ຳຊຸບອັນນັ້ນ ກະດູກໝູ ແລ້ວຂ້ອຍເອົາມາຕົ້ມໃສ່ແບບຊີ້ນີ້ ເຫັນບໍ່? ຂ້ອຍຊິກິນແກ້ໜາວ ບໍ່ແມ່ນຫຍັງດອກ ແຕ່ວ່າຕອນນີ້ຫັ້ນຍັງບໍ່ໄດ້ກິນດອກ ເພາະວ່າຊິໄປອາບນ້ຳສະຜົມກ່ອນ ເພາະວ່າຍ້ອມຜົມ ຜົມຫງອກ ເວົ້າຫຼາຍ ຄັນຍິກໆໆຢູ່ ບໍ່ຍ້ອມກໍບໍ່ໄດ້ ເປັນຕາແຊບບໍ່? ນີ້ ສົດຮ້ອນໆ ມີແຮງ ມີແຮງ. ດຽວບາດຊິກິນແລ້ວຂ້ອຍກໍຊິເຕີມອັນໝາກພິກຈຽວລົງໄປ ກະທຽມຈຽວລົງໄປ ໂອ້ຍ ແຊບ. ຕອນນີ້ 7 ໂມງ 7 ໂມງ 16 7 ໂມງປາຍ ຕອນເຊົ້າ. ຊ່ວງນີ້ຂ້ອຍບໍ່ໄດ້ອັດຄລິບເດີ ເປັນອີ່ຫຍັງບຸ ເປັນແບບວ່າເພິ່ນບໍ່ຢາກຄ່ອຍຈັບໂທລະສັບຫຼາຍຊ່ວງນີ້ ຂະໜາດອັນເຟສບຸກອີ່ຫຍັງ ຂ້ອຍກໍບໍ່ໄດ້ອັບເດດອີ່ຫຍັງເລີຍຊ່ວງນີ້. ອັນໝູ່ຈົນຖາມວ່າ ເອ ເປັນຫຍັງຄືແປກໆ ສອງອາທິດ ສາມອາທິດມາລະ ບໍ່ຄ່ອຍໄດ້ອັບເດດ ຢູທູບແຮງເຕັກເລີຍ ບໍ່ໄດ້ອັດຄລິບວິດີໂອອີ່ຫຍັງ ມີແຕ່ໄປເບິ່ງຂອງເຂົາເຈົ້າອີ່ຫຍັງຫັ້ນນະ. ອັນມັນເປັນບາງຊ່ວງບາງເວລາເນາະ ແລ້ວແຕ່. ໂອ້ຍ ໜາວພວກເຈົ້າເອີຍ ຊິອອກໄປໃສມາໃສກໍຍາກ. ມື້ວານນີ້ຂ້ອຍໄປເລາະມໍ ໄປບ້ານໝູ່ຢູ່ແມສຊາຊູເຊັດພຸ້ນແຫຼະ ກໍຝົນຕົກ ແຕ່ສະໂນຫັ້ນບໍ່ໄດ້ຫຼາຍສ່ຳນີ້ເດ້ ແຕ່ວ່າມື້ນີ້ນີ້ຊິຫຼາຍກວ່າມື້ວານ. ຜູ້ໃດໄປໃສມາໃສກໍຂັບລົດລະມັດລະວັງແດ່ເດີພວກເຈົ້າເດີ ຄັນແມ່ນອັນແຖວບ້ານພວກເຈົ້າມີອີ່ຫຍັງ ສະໂນ. ໂອ້ ອັນມາຢູ່ອັນອາເມລິກາດົນແລ້ວລືມ ທຳທ່າວ່າເອີ້ນແຕ່ສະໂນ ທີ່ແທ້ພາສາລາວກໍເອີ້ນຫິມະຫັ້ນແຫຼະເນາະ. ລະເວົ້າແຕ່ສະໂນມະ ບໍ່ແມ່ນລືມເດີ ອັນແບບວ່າເຮົາມາ ມັນຕິດປາກເລີຍຫັ້ນນະ. ອັນຂະໜາດຄົນລາວມາຢູ່ນີ້ ເຂົາເຈົ້າກໍເອີ້ນແຕ່ອັນສະໂນ ສະໂນເນາະ ເວົ້າແຕ່ພາສາອັງກິດເນາະ ກໍເລີຍລືມເລີຍແບບນີ້. ທີ່ແທ້ຫັ້ນແມ່ນຫິມະເດີພວກເຈົ້າເດີ ບໍ່ໄດ້ດັດຈະລິດເດີ ມັນຫຼົງຊື່ໆ. ເທົ່າແຫຼະ ໄປນີ້ແຫຼະ ອັນເທົ່ານີ້ແຫຼະພວກເຈົ້າ ອັນນັ້ນ ເອົາສະໂນມາຝາກພວກເຈົ້າ ມາທັກທາຍສະບາຍດີ ບໍ່ມີຫຍັງດອກ. ບາຍບາຍ. ຜົວກໍບໍ່ໄດ້ໄປການ ເມຍກໍບໍ່ໄດ້ໄປການເດ້ ເພາະວ່າອັນນັ້ນຫິມະມັນລົງຫຼາຍ.